ທ້າວບຸນມີ ສຸລິແສງ ນາມສະກຸນ ຢູລາລາ. ຂ້ອຍຊື່ທ້າວຫຳດຳ ບາງເທື່ອກະດຳ. ມື້ນີ້ເຮົາຊິມາ ພາກັນໄປພົບກັບທີມຫຍັງເນາະ? ວົງນັກຮ້ອງທີ່ວ່າມີຊື່ສຽງດັງທີ່ສຸດໃນໂລກກໍເປັນໄດ້ ມາຈາກປະເທດລາວ. ແມ່ນແລ້ວ ຢູ່ທີ່ບ້ານນ້ຳຈຽນເນາະ ນາມສະກຸນບ້ານເຮົາກໍບໍ່ຮູ້ເນາະ. ພວກນີ້ກໍຖືວ່າຢູ່ປ່າດົງດິບນີ້ມາໄດ້ເວລາເກືອບ 2 ນາທີ. ແມ່ນແລ້ວ ຊຶ່ງລາວມື້ວານມາເນາະ. ຂໍເຊີນທຸກທ່ານໄປເບິ່ງພົບກັບທ່ານ ໄປເລີຍ ໄປເລີຍເນາະ. ຂໍເຊີນຂຶ້ນມາເລີຍເນາະ. ໃຜເປັນນັກຮ້ອງເນາະ ວົງນີ້ເນາະ? ວົງນີ້ໃຜເນາະເປັນຫົວໜ້າວົງ? ສະບາຍດີຄັບ ເຈົ້າຊື່ຫຍັງຄັບ? ສະບາຍດີ. ຂ້ອຍມີນາມຊື່ວ່າທ້າວແພງ. ທ້າວແພງເນາະ. ທ້າວແພງ ລາວຊື່ວ່າທ້າວແພງເນາະ. ມື້ນີ້ຂ້ອຍຊິມາຮ້ອງເພງຄົນຢາກມີເງິນ. ມື້ນີ້ລາວຊິມາຮ້ອງເພງຄົນຢາກມີເງິນເນາະ. ຖືວ່າເປັນເພງທີ່ມີວິວທີ່ສູງທີ່ສຸດ. ແມ່ນແລ້ວເນາະ. ດຽວນີ້ ທຸກຄົນຢູ່ນີ້ກໍຢາກມີເງິນທັງໝົດ. ແມ່ນແລ້ວເນາະ. ໃຜກໍຢາກມີເງິນເນາະ. ເປັນເພງ ຂ້ອຍເລີຍຈະມາຕອບຝັນໃຫ້ເຂົາວ່າຢາກມີເງິນ. ຂ້ອຍຊິຮ້ອງເລີຍເດີ. ອອກໄປມື້ ຂໍເຊີນທຸກທ່ານຕຽມຕົວຮັບຟັງກັບເພງ ບົດເພງທີ່ມີຊື່ວ່າ ຢາກມີເງິນເນາະ. ຂໍເຊີນທຸກຄົນຟັງໄດ້ເລີຍ. ໂອ້ ໂອ້ ໂອ້ຍ ໂອ້ຍ ຂ້ອຍຢາກມີເງິນ. ໂອ້ ໂອ້ ໂອ້ຍ ໂອ້ຍ ຂ້ອຍຢາກມີເງິນ. ມີເງິນ ເງິນທອງເປັນຂອງນອກກາຍ ແຕ່ມັນສະບາຍເມື່ອຍາມເຮົາໄດ້ເງິນມາ. ນ້ຳໃຈນັ້ນມັນຫາຍາກ ນ້ຳໃຈນັ້ນມັນຫາຍາກ ແຕ່ມັນລຳບາກເມື່ອໃຫ້ເຂົາໄປເບິດເລີຍ. ລາວນັກກີຕາເນາະຜູ້ນີ້ເນາະ. ຕື່ນແຕ່ເຊົ້າ ຕັ້ງໜ້າອອກແຮງ ຟ້າສີແດງຮ້ອນແຮງເຫຼືອທົນ ເຫື່ອທັງກາຍເພື່ອໄປຫາຄວາມຈົນ ຕ້ອງອົດຕ້ອງທົນ. ບໍ່ເພງກີຕາ ເພາະຢາກມີເງິນ. ໂອ້ ໂອ້ ໂອ້ຍ ໂອ້ຍ ຂ້ອຍຢາກມີເມຍ ມີເງິນແລ້ວກໍຢາກມີເມຍ ມາເປັນໄອເດຍຂອງເຮຍສັກໜ່ອຍ. ບໍ່ມີເງິນບໍ່ມີເມຍກອດນອນ ບໍ່ມີເງິນບໍ່ມີເມຍກອດນອນ ແຫວນເພັດເງິນທອງກໍໃຫ້ເຂົາໄປໝົດເລີຍ. ເອົາເຮີ້ຍ ມັນນີ້ມັນບໍ່ແມ່ນເພງຄົນລະເລື່ອງວະນີ້. ໂອ້ຍ ໂອ້ຍ ຂ້ອຍຢາກມີເມຍ. ເພງເຂົາບໍ່ແລ້ວເທື່ອນະ. ນັກກີຕາວະນ້ອງ ນັກກີຕາວະນ້ອງນີ້. ມີເງິນ ມື້ນີ້ເຮົາ